ຳລັບການແກ້ໄຂຄະດີ ແລະ ປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ເຈົ້າໜ້າທີ່ກອງບັນຊາການ ປກສ ເມືອງປາກລາຍ ແຂວງໄຊຍະບູລີ ກັກຕົວຜູ້ຖືກຫາລັກລອບຄ້າຂາຍຢາເສບຕິດ ພ້ອມທັງກວດຄົ້ນພົບຂອງກາງຢາບ້າຈຳນວນ 687 ເມັດ. ໄລຍະເດືອນເມສາ ປີ 2017 ຜ່ານມາ, ເຈົ້າໜ້າທີ່ກອງຄະດີອາຍາຕ້ານ ແລະ ສະກັດກັ້ນຢາເສບຕິດ ພະແນກຕຳຫຼວດກອງບັນຊາການ ປກສ ເມືອງປາກລາຍ ແຂວງໄຊຍະບູລີ ໄດ້ລົງເຄື່ອນໄຫວເລິກຮື້ແກ້ໄຂເປົ້າໝາຍທີ່ມີການພົວພັນມົ້ວສຸມເສບ ແລະ ຄ້າຂາຍຢາເສບຕິດ ຢູ່ເຂດບ້ານນ້ຳຊົງ ເມືອງປາກລາຍ, ສາມາດກັກຕົວທ້າວ ວິໄລສັກ ອາຍຸ 34 ປີ, ປະຊາຊົນຢູ່ບ້ານແສງຫຼາຍ ເມືອງປາກລາຍ ທີ່ຕົກເປັນເປົ້າໝາຍກຳລັງມີການພົວພັນຊື້ຂາຍຢາເສບຕິດ ຢູ່ເຮືອນຂອງພັກພວກທີ່ບ້ານນ້ຳຊົງ, ພ້ອມຍຶດຂອງກາງຢາບ້າຈຳນວນ 678 ເມັດ ມາດຳເນີນຄະດີ. ຜ່ານການສອບສວນຂອງເຈົ້າໜ້າທີ່, ທ້າວ ວິໄລສັກ ໄດ້ຮັບສາລະພາບວ່າ ໄລຍະຜ່ານມາຕົນເອງໄດ້ມີການພົວພັນມົ້ວສຸມກັບຢາເສບຕິດ ແລະ ເຄີຍຕ້ອງໂທດມາແລ້ວ, ຖືກດັດສ້າງເປັນເວລາ 6 ເດືອນໃນຂໍ້ຫາເສບຢາເສບຕິດ ແລະ ຖືກປ່ອຍຕົວອອກມາໃນປີ 2014. ພາຍຫຼັງອອກຈາກດັດສ້າງມາ, ຜູ້ກ່ຽວກໍເລີ່ມສືບຕໍ່ພົວພັນເສບ ແລະ ຄ້າຂາຍຢາເສບຕິດມາຕະຫຼອດ. ໂດຍໄລຍະປີ 2014 ຫາຕົ້ນປີ 2016 ໄດ້ໄປຊື້ຢາບ້າມາເສບ ແລະ ຂາຍເອງນັບຈຳນວນບໍ່ຖ້ວນ, ຄັ້ງລະ 24 ຫາ 36 ເມັດ. ຕໍ່ມາຮອດທ້າຍປີ 2016 ໄດ້ໄປຊື້ຢາບ້າຢູ່ເຂດບ້ານໂຄກງິ້ວ ເມືອງຊະນະຄາມ ແຂວງວຽງຈັນ ສອງຄັ້ງ, ຄັ້ງລະໜຶ່ງຫາສອງຖົງ ຫຼື ເທົ່າກັບ 200 ຫາ 400 ເມັດ. ຢາບ້າທີ່ຜູ້ກ່ຽວຊື້ມາແຕ່ລະຄັ້ງ ແມ່ນໄດ້ນຳມາເສບ ແລະ ແບ່ງຂາຍໃຫ້ພວກໄວໜຸ່ມຢູ່ພາຍໃນເທດສະບານເມືອງປາກລາຍ. ຄັ້ງສຸດທ້າຍໃນເວລາປະມານ 4 ໂມງຂອງວັນທີ 13 ເດືອນເມສາ ປີ 2017 ທ້າວ ວິໄລສັກ ພ້ອມດ້ວຍໝູ່ຢູ່ບ້ານນ້ຳຊົງ ໄດ້ພາກັນໄປຊື້ຢາບ້າຢູ່ບ້ານໂຄກງິ້ວ ເມືອງຊະນະຄາມ ແຂວງວຽງຈັນ ຈຳນວນສາມມັດ ເທົ່າກັບ 1,011 ເມັດ. ພາຍຫຼັງໄດ້ຢາບ້າມາແລ້ວ, ທັງສອງຄົນໄດ້ນຳໄປຈຳໜ່າຍຢູ່ບ້ານນ້ຳຊົງ ເມືອງປາກລາຍ ຈຳນວນ 300 ກວ່າເມັດ. ສ່ວນທີ່ຍັງເຫຼືອຈຳນວນ 678 ເມັດ ຢູ່ໃນການຄອບຄອງຂອງທ້າວ ວິໄລສັກ. ຮອດເວລາປະມານ 16 ໂມງຂອງວັນທີ 13 ເດືອນເມສາ ປີ 2017 ເຈົ້າໜ້າທີ່ກອງຄະດີອາຍາຕ້ານ ແລະ ສະກັດກັ້ນຢາເສບຕິດ ພະແນກຕຳຫຼວດກອງບັນຊາການ ປກສ ເມືອງປາກລາຍ ກັກຕົວມາດຳເນີນຄະດີຕາມລະບຽບກົດໝາຍ. ປັດຈຸບັນເຈົ້າໜ້າທີ່ກຳລັງດຳເນີນການສອບສວນເພື່ອຂະຫຍາຍຜົນຊອກຫາກຸ່ມແກ້ງທີ່ມີການພົວພັນມົ້ວສຸມຢາເສບຕິດຮ່ວມກັນມາລົງໂທດຕາມກົດໝາຍ.